ໃນວັນທີ 21 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ກົມຊົນລະປະທານ ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບສະຖາບັນຄຸ້ມຄອງນ້ຳສາກົນປະຈຳລາວ ໄດ້ຈັດກອງປະຊຸມຂະແໜງການຍ່ອຍຊົນລະປະທານຂຶ້ນ ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ແລະ ທ່ານນາງ ແຊນນີ ແຄມເບວ ຜູ້ຕາງໜ້າທະນາຄານພັດທະນາອາຊີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຫົວໜ້າ, ຮອງຫົວໜ້າກົມ, ສະຖາບັນ, ຜູ້ຕາງໜ້າສະຖາບັນຄຸ້ມຄອງນ້ຳສາກົນປະຈຳລາວ ແລະ ບັນດາທ່ານຫົວໜ້າຄະນະພະແນກ, ສູນ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມຈຳນວນ 49 ທ່ານ. ກອງປະຊຸມຂະແໜງການຍ່ອຍຊົນລະປະທານ ແມ່ນຈະໄດ້ຈັດຂຶ້ນໃນທຸກໆ 6 ເດືອນຂອງແຕ່ລະປີ ແລະ ເທື່ອນີ້ແມ່ນເປັນຄັ້ງທີ 2 ຂອງປີ 2025. ຈຸດປະສົງຂອງກອງປະຊຸມດັ່ງກ່າວ ແມ່ນເພື່ອຮ່ວມຮັບຟັງ, ປຶກສາຫາລື ແລະ ແລກປ່ຽນບົດຮຽນ ໃນຫົວຂໍ້ ຊົນລະປະທານນ້ຳໃຕ້ດິນ ນຳໃຊ້ພະລັງງານແສງຕາເວັນ ເພື່ອປັບໂຕເຂົ້າກັບການປ່ຽນແປງສະພາບດິນຟ້າອາກາດ ແລະ ຄ້ຳປະກັນການສະໜອງນ້ຳ ແນໃສ່ຂ້າມຜ່ານອຸປະສັກສິ່ງກີດຂວາງຕໍ່ການນຳໃຊ້ນ້ຳ ບົນພື້ນຖານຄວາມຍືນຍົງ ແລະ ການມີສ່ວນຮ່ວມຂອງສັງຄົມຢ່າງສະເໝີພາບ ເພື່ອເປັນການປັບໂຕໃນການປ່ຽນແປງດິນຟ້າອາກາດ, ໂດຍສະເພາະນະໂຍບາຍການພັດທະນາຊົນລະປະທານຄູ່ປ້ອງກັນນ້ຳຖ້ວມ ໃນເຂດພື້ນທີ່ລຸ່ມຕ່ຳທີ່ຍັງເປັນເຂດຮົກເຮື້ອວ່າງເປົ່າ ແລະ ເຂດທີ່ຖືກນ້ຳຖ້ວມຂັງໃນແຕ່ລະປີ ໃຫ້ກາຍເປັນບ່ອນທີ່ເໝາະສົມສຳລັບການທຳການຜະລິດກະສິກຳໄດ້ຕະຫຼອດປີ, ໂດຍການປ້ອງກັນນ້ຳຖ້ວມໃນລະດູຝົນ, ແກ້ໄຂການຂາດແຄນນ້ຳໃນລະດູແລ້ງ. ໃນທີ່ປະຊຸມໄດ້ມີຜູ້ຕາງໜ້າຈາກກົມຊົນລະປະທານ ນຳສະເໜີແຜນຍຸດທະສາດການພັດທະນາຊົນລະປະທານແຕ່ປີ 2026 ເຖິງ 2030 ແລະ ວິໄສທັດຮອດປີ 2040 ແລະ ຊ່ຽວຊານຈາກສະຖາບັນຄຸ້ມຄອງນ້ຳສາກົນ ໄດ້ສະເໜີກ່ຽວກັບບົດຮຽນທີ່ຖອດຖອນໄດ້ທາງດ້ານຊົນລະປະທານນ້ຳໃຕ້ດິນ. ຈາກນັ້ນ, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ໄດ້ມີການປະກອບຄຳເຫັນ, ປຶກສາຫາລື ແລະ ແລກປ່ຽນບົດຮຽນ, ປະສົບການ ເພື່ອເຮັດໃຫ້ວຽກງານການພັດທະນາຊົນລະປະທານນ້ຳໃຕ້ດິນ ທີ່ນຳໃຊ້ພະລັງງານແສງຕາເວັນ. ກອງປະຊຸມຄັ້ງນີ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ ແລະ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ.